ເມືອງຫຼວງພະບາງ ເປັນເມືອງໜຶ່ງທີ່ຂຶ້ນຊື່ວ່າເປັນເມືອງມໍລະດົກໂລກ ທີ່ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໃຫ້ຄວາມສົນໃຈຢ່າງຫຼວງຫຼາຍ. ເມືອງຫຼວງພະບາງນີ້ມີສະຖານທີ່ທີ່ສວຍສົດງົດງາມ, ບໍ່ວ່າຈະເປັນທາງດ້ານວັດວາອາຮາມ ຫຼື ທາງດ້ານທຳມະຊາດຕ່າງໆ ແລະ ຍັງລວມໄປເຖິງຫັດຖະກຳທີ່ເປັນສີໄມ້ລາຍມືຂອງຊາວຫຼວງພະບາງ, ເຊິ່ງອາຊີບຫັດຖະກຳນີ້ກໍເປັນອາຊີບໜຶ່ງທີ່ຊາວຫຼວງພະບາງນິຍົມກັນເຮັດຢ່າງຫຼວງຫຼາຍ ທີ່ໄດ້ມີການສືບທອດກັນມາຕັ້ງແຕ່ລຸ້ນປູ່ຍ່າຕາຍາຍຈົນເຖິງປັດຈຸບັນ ແລະ ຍັງເປັນອາຊີບທີ່ສ້າງລາຍໄດ້ໃຫ້ແກ່ຄອບຄົວ, ບ້ານເມືອງ ກໍຄືປະເທດຊາດ. ເຊິ່ງໃນມື້ນີ້ພວກເຮົາຈະມານຳສະເໜີໜຶ່ງໃນອາຊີບຫັດຖະກຳ ກໍຄືການຜະລິດເຈ້ຍປໍຊາ ຢູ່ທີ່ບ້ານຊ່າງຄອງ ເມືອງ ແລະ ແຂວງຫຼວງພະບາງ. ການຜະລິດເຈ້ຍປໍຊານີ້ເປັນອາຊີບຫັດຖະກຳອີກຢ່າງໜຶ່ງຂອງຄົນລາວ ທີ່ເກີດມາຈາກພູມປັນຍາຂອງປະຊາຊົນລາວ, ໂດຍສະເພາະແມ່ນພູມປັນຍາຂອງຊາວຫຼວງພະບາງ ທີ່ໄດ້ມີການສືບທອດຕໍ່ໆກັນມາແຕ່ດົນນານມາແລ້ວ ເປັນເວລາຫຼາຍກວ່າ 100 ປີ. ເຊິ່ງຢູ່ທີ່ບ້ານຊ່າງຄອງ ກໍເປັນບ້ານໜຶ່ງທີ່ມີຊື່ສຽງດ້ານການເຮັດຫັດຖະກຳ, ໂດຍສະເພາະກໍແມ່ນເຈ້ຍປໍຊາ ທີ່ຂຶ້ນຊື່ລືນາມວ່າເປັນບ້ານທ່ອງທ່ຽວດ້ານຫັດຖະກຳການຜະລິດເຈ້ຍປໍຊາ. ການຜະລິດເຈ້ຍປໍຊານີ້ມີສ່ວນປະກອບທີ່ສຳຄັນຄືຕົ້ນຊາ. ຕົ້ນຊາເປັນຕົ້ນໄມ້ທີ່ໃຫຍ່ໄວ, ຈຸດເດັ່ນຢູ່ທີ່ເປືອກທີ່ມີຄວາມໜຽວເໝາະແກ່ການນຳມາເຮັດເຈ້ຍປໍຊາ, ເຊິ່ງມີຫຼາຍຂັ້ນຕອນພໍສົມຄວນ. ຂັ້ນຕອນທຳອິດແມ່ນການນຳເອົາຕົ້ນຊາມາລອກເປືອກ, ເຊິ່ງຕົ້ນຊານີ້ອາດຈະປູກເອງ ຫຼື ອາດຈະຫາຕາມທຳມະຊາດກໍໄດ້. ຫຼັງຈາກລອກເປືອກອອກແລ້ວ ກໍນຳໄປຕາກແດດໃຫ້ແຫ້ງ. ຫຼັງຈາກນັ້ນນຳໄປແຊ່ນ້ຳ ແລ້ວມາຕົ້ມດ້ວຍໄຟທີ່ແຮງເປັນເວລາ 8 ຊົ່ວໂມງ. ເມື່ອຕົ້ມແລ້ວກໍເອົາໄປຍືດ ເພື່ອໃຫ້ປໍຊານີ້ຍືດໂຕ. ຫຼັງຈາກທີ່ຍືດແລ້ວກໍນຳໄປແຊ່ນ້ຳອີກຄັ້ງ, ອາດແຊ່ເປັນເວລາ 1 ຄືນກໍໄດ້. ຫຼັງຈາກນັ້ນກໍນຳມາທັບ ຫຼື ທຸບໃຫ້ແຫຼກເປັນເສັ້ນນ້ອຍໆ. ຈາກນັ້ນກໍເຖິງຂັ້ນຕອນນຳມາຕົບໃສ່ນ້ຳ, ໃສ່ແຜ່ນແມ່ພິມ ເພື່ອໃຫ້ມັນສະໝ່ຳສະເໝີກັນ. ອາດຈະເອົາດອກໄມ້ ຫຼື ໃບໄມ້ໃສ່ພ້ອມກໍໄດ້ ເພື່ອເປັນການປະດັບປະດາ ຫຼື ວາງແບບແຜນການແຕ້ມຮູບ. ເມື່ອຕົບແລ້ວກໍນຳໄປຕາກແດດຈົນແຫ້ງ ໃຫ້ກາຍເປັນເຈ້ຍ. ເມື່ອເຮົາໄດ້ເຈ້ຍເປັນແຜ່ນແລ້ວ ກໍເຖິງຂັ້ນຕອນການປະດັບປະດາ, ລະບາຍສີ ຫຼື ແຕ້ມຮູບ ຫຼື ອາດຈະເຮັດເປັນໂຄມໄຟ, ປຶ້ມ, ຫວີ, ຄັນຮົ່ມ ແລະ ຍັງມີອີກຫຼາຍໆຢ່າງ. ຫັດຖະກຳເຈ້ຍປໍຊານີ້ມີຄວາມສຳຄັນ ເຊິ່ງເປັນທີ່ນິຍົມກັນຫຼາຍໃນຕະຫຼາດສິນຄ້າ ທັງພາຍໃນ ແລະ ຕ່າງປະເທດ. ອີກຢ່າງ ມັນຍັງໄດ້ສ້າງຊື່ສຽງໃຫ້ກັບບ້ານເມືອງ ກໍຄືປະເທດຊາດ ແລະ ຫາກໃຜທີ່ສົນໃຈ ກໍສາມາດມາທ່ຽວຊົມໄດ້. ຫັດຖະກຳຜະລິດເຈ້ຍປໍຊາ ຢູ່ທີ່ບ້ານຊ່າງຄອງ ເມືອງ ແລະ ແຂວງຫຼວງພະບາງ.